ກິນເຂົ້າ. ໂອ້ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ໂດຍ. ໂອ້ ກິນເຂົ້າກັບຫຍັງນີ້ນະ? ຮະ? ກິນເຂົ້າກັບຫຍັງນ້ອງທີ? ນ້ອງທີກໍມັກກິນຢູ່ບໍ່? ບໍ່ເຄີຍກິນ. ບໍ່ເຄີຍກິນ. ຍັງບໍ່ເຄີຍກິນ. ອໍ ອ່ານເບິ່ງ. ມັກສະຫວັນ. ມັກສະຫວັນ. ອໍ ມັກສະຫວັນ ມັກເທວະດາເນາະ. ອໍ ເຮັດຈັ່ງໃດ? ຖ້າບໍ່ໄດ້ຮຽນຕໍ່ກໍໄປຫາເງິນຢູ່ຝັ່ງໄທ. ອໍ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເຊັ່ນເຄີຍ. ເບິ່ງ ບ່າວນຶກຕັດຜົມໃໝ່ມາພີ່ນ້ອງເນາະ. ທຳອິດລະຜົມຍາວພີ່ນ້ອງເນາະ. ມາ ນີ້ ມັນຖ້ວມໜ້າຖ້ວມຕາພີ່ນ້ອງເນາະ. ຜົມຍາວແລ້ວມັນເຮັດໃຫ້ຄົນຂີ້ຄ້ານຫັ້ນລະພີ່ນ້ອງເນາະ. ບ່າວນຶກກໍເລີຍຕັດຖິ້ມຊະເນາະ. ຜົມສັ້ນເອົາ ມັນອາກາດຮ້ອນແດ່ພີ່ນ້ອງເນາະ. ຈົ່ງຜົມຍາວມັນຮ້ອນເນາະ. ກະຫຼາຍມື້ແລ້ວພີ່ນ້ອງເນາະ ສີ່ມື້ແລ້ວບ່າວນຶກບໍ່ໄດ້ລົງຄລິບເນາະ. FC ກະຖາມມາຫຼາຍຄົນຢູ່ ເອົ້າ ຄືບໍ່ເຫັນບ່າວນຶກລົງຄລິບແລ້ວວ່າຊັ້ນເນາະ. ຕັ້ງແຕ່ອັນຄລິບນ້ອງນຸໄປອັນທຳຄວາມສະອາດໄຮ່ ຫຼືວ່າໄປຮື້ໄຮ່ເນາະ. ຢູ່ທາງບ້ານບ່າວນຶກແມ່ນເຂົາເອີ້ນວ່າຮື້ໄຮ່ ແບບທຳຄວາມສະອາດໄຮ່ຫັ້ນນະເນາະ. ຕັ້ງແຕ່ຄລິບນ້ອງນຸຫັ້ນລະ ບ່າວນຶກກໍບໍ່ໄດ້ລົງຄລິບເລີຍເນາະ ເພາະວ່າໄດ້ຍິນຂ່າວມີການສູ້ຮົບ ຫຼືວ່າຈະມີສົງຄາມຢູ່ໃນອັນແຂວງບໍ່ແກ້ວຫັ້ນນະ. ມັນ ເຂົາວ່າມີໂຈນມາຫຍັງຫັ້ນນະ ກະຢ້ານແດ່ພີ່ນ້ອງເນາະ. ບ່າວນຶກກະບໍ່ກ້າເດີນທາງໄປຄົນດຽວເນາະ ຢ້ານເນາະ ຂີ່ລົດຕາມລຳພັງຄົນດຽວແບບຢ້ານຫັ້ນນະ. ບ່າວນຶກກະເລີຍບໍ່ໄດ້ໄປເລາະຖ່າຍຄລິບໃຫ້ອັນພີ່ນ້ອງ FC ໄດ້ເບິ່ງເນາະ. ມື້ນີ້ຈຶ່ງບ່າວນຶກຈະເດີນທາງຕໍ່ພີ່ນ້ອງເນາະ. ຕອນນີ້ກະບ່າວນຶກກະກຳລັງຢູ່ໃນເຮືອນເນາະ ເປັນເຮືອນຂອງສາວລີ ຢູ່ບ້ານດົງຫຼວງ ເມືອງພຽງ ແຂວງໄຊຍະບູລີ ສປປ ລາວເດີພີ່ນ້ອງເນາະ. ສຳລັບຄລິບນີ້ແມ່ນບ່າວນຶກກໍຈະໄປຫານ້ອງທີນັ້ນເອງພີ່ນ້ອງເນາະ. ບ້ານນ້ອງທີກໍບໍ່ໄດ້ໄກດອກພີ່ນ້ອງເນາະ ກະຢູ່ບ້ານດຽວກັນກັບສາວລີເນາະ. ບ່າວນຶກກໍໄດ້ຊື້ອັນຂະໜົມໄປຝາກນ້ອງແດ່ເນາະ ຂະໜົມເອວເຊ ເພາະວ່າມື້ນັ້ນຖາມນ້ອງທີວ່ານ້ອງທີມັກກິນເອວເຊບໍ່ ນ້ອງທີກໍວ່າມັກກິນຢູ່ວ່າຊັ້ນເນາະ. ບ່າວນຶກກໍເລີຍຊື້ຂອງເອວເຊ ແລະ ຂະໜົມໄທເດີພີ່ນ້ອງເນາະ ໄປຝາກນ້ອງທີເດີເນາະ. ໂອເຄ ບ່າວນຶກກໍໄດ້ນັດນ້ອງທີໄວ້ແລ້ວເນາະ ໃຫ້ນ້ອງທີຢູ່ບ້ານ ຄັນບໍ່ໄປໄຮ່ ຫຼືວ່າໄປໂຮງຮຽນຫັ້ນນະ. ແຕ່ວ່າຊ່ວງນີ້ກໍຄືວ່າໄດ້ຍິນນັກຮຽນວ່າກຳລັງເປັນຊ່ວງທີ່ເພິ່ນຄົ້ນຄວ້າບົດຮຽນເດີມ ບົດຮຽນເກົ່າຫັ້ນພີ່ນ້ອງເນາະ. ເຮົາບໍ່ຖ້າໄປໂຮງຮຽນກໍໄດ້ ເຮົາຄົ້ນຄວ້າບົດຮຽນຢູ່ບ້ານຢູ່ເຮືອນກໍໄດ້ເນາະ ແບບນີ້ນະ. ບາງທີກໍອາຈານກໍບໍ່ຂຶ້ນ ເຮົາກໍຄົ້ນຄວ້າຢູ່ບ້ານກໍໄດ້ເນາະ. ໂອເຄ ດຽວເຮົາໄປຫານ້ອງທີເລີຍພີ່ນ້ອງເນາະ. ໄປເບິ່ງນ້ອງທີວ່າມື້ນີ້ນ້ອງທີຊິເປັນຕາຮັກງາມຄືແຕ່ລະຄລິບແມ່ນບໍ່ເນາະ. ໄປ. ຕອນນີ້ກໍເປັນເວລາ 9 ໂມງພີ່ນ້ອງເນາະ 9 ໂມງ ເກືອບຊິເປັນຕອນທ່ຽງແລ້ວພີ່ນ້ອງເອີຍ. ໄປເບິ່ງວ່ານ້ອງທີຊິຢູ່ເຮືອນຢູ່ບໍ່ເນາະ. ບັນຍາກາດໃນໝູ່ບ້ານພີ່ນ້ອງເນາະ ກະມີເຮືອນແບບຄລາສສິກແດ່ເນາະ ປົນເປກັນໄປ ແລ້ວກະເປັນເຮືອນທັນສະໄໝແດ່ພີ່ນ້ອງເນາະ. ອຸ້ຍ ສະບາຍດີ. ຕອນນີ້ບ່າວນຶກກໍມາຮອດເຮືອນນ້ອງທີຄົນງາມຂອງເຮົາແລ້ວເນາະ. ດຽວເອົາຂະໜົມໃຫ້ນ້ອງທີກ່ອນເນາະ. ຄືເຫັນນ້ອງທີນັ່ງຢູ່ນີ້ນະ. ໂອ້ຍ ກຳລັງເຮັດຫຍັງຢູ່ລະ? ກິນເຂົ້າ. ໂອ້ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ໂດຍ. ໂອ້ ກິນເຂົ້າກັບຫຍັງນີ້ນະ? ຮະ? ກິນເຂົ້າກັບຫຍັງນ້ອງທີ? ຮະ? ກິນເຂົ້າ ແມ່ນຫຍັງ? ບໍ່ຮູ້ຊື່ມັນ. ບໍ່ຮູ້ຊື່ມັນ. ແລ້ວມັນແມ່ນຫຍັງຫັ້ນ? ມັນຄືວ່າລາບບໍ່? ແມ່ນແຫຼະ. ໂອ້ ນີ້ອ້າຍຊື້ຂະໜົມທີ່ນ້ອງວ່າມັກກິນຢູ່ເນາະ ເອວເຊ. ນ້ອງທີ ເອີຍ ນ້ອງທີຄືວ່າເປັນຕາຮັກຕາແພງແທ້ມື້ນີ້ນະ. ໂອ້ ບໍ່ໄດ້ໄປໂຮງຮຽນບໍ່ລະ? ບໍ່ໄດ້ໄປ. ເປັນຫຍັງ? ອາຈານບໍ່ຂຶ້ນ. ອາຈານບໍ່ຂຶ້ນ. ອໍ ອາຈານໃຫ້ຄົ້ນຄວ້າບົດຮຽນບໍ່? ແມ່ນ. ອໍ ເຮົາຄົ້ນຄວ້າຢູ່ບ້ານຢູ່ເຮືອນກໍໄດ້ເນາະ. ເພາະວ່າບາງທີກໍອາຈານບໍ່ຂຶ້ນຫ້ອງຫັ້ນເດ້ເນາະ ເຮົາໄປພຸ້ນກໍ ມັນມີສຽງລົບກວນຫຼາຍເນາະ ໝູ່ມາກວນ ກະເຮົາກະບໍ່ມີສະມາທິຄົ້ນຄວ້າບົດຮຽນຫັ້ນນະ. ນ້ອງທີກຳລັງກິນເຂົ້າ ອີ່ມແລ້ວບໍ່ນີ້? ຫຶ? ກິນດົນແລ້ວບໍ່? ກິນດົນແລ້ວ. ກິນດົນແລ້ວ. ໂອ້ ກຳລັງຊິມ້ຽນບໍ? ພໍດີອ້າຍມາເນາະ. ອໍ ພີ່ນ້ອງເນາະ ລາບເນາະ ນີ້ລາບໝາກປີປາພີ່ນ້ອງ. ກະເອົາອັນນີ້ກ່ອນກໍໄດ້ ຂະໜົມ ຈິກກິນກໍໄດ້ເລີຍ. ພໍ່ແມ່ເດ? ໄປສວນ. ອໍ ພໍ່ແມ່ໄປສວນເນາະ ຍັງແຕ່ແມ່ສວນບໍ? ແມ່ເຖົ້າເນາະ ເອີ້ນແມ່ສວນບໍ ຫຼືວ່າ ແມ່ເຖົ້າ. ແມ່ເຖົ້າ ແມ່ເຖົ້າ ແມ່ຂອງແມ່ນ້ອງແມ່ນບໍ່? ເນາະ ຄືມື້ນີ້ກະອາກາດຮ້ອນແຮງພີ່ນ້ອງເນາະ. ຈັກໜ້ອຍທ່ຽງໆ ຈັກໜ້ອຍກະແດດໝົດແຫຼະພີ່ນ້ອງຢູ່ນີ້ເນາະ. ຕອນນີ້ກະເວລາ 9 ໂມງຊື່ໆ ມັນກະຮົ່ມໆເດ້ ເຢັນໆຈັກໜ້ອຍເດ້ເນາະພີ່ເນາະ. ນ້ອງທີກິນຫຍັງແຕ່ລະມື້ຄືວ່າງາມແທ້? ກິນແບບນີ້ຕະຫຼອດບໍ່? ຫຶ? ບໍ່. ນ້ອງທີກິນເຂົ້າໜຽວຫຼືເຂົ້າຈ້າວ? ເຂົ້າໜຽວ. ເຂົ້າໜຽວເນາະ. ມີແຕ່ຊົນເຜົ່າມົ້ງເນາະ ກິນອັນເຂົ້າຈ້າວເດ້. ກິນເຂົ້າຈ້າວ. ນ້ອງທີກະໜ້າຮັກສົດໃສຄືເກົ່າລະພີ່ນ້ອງເອີຍເນາະ. ມາແປັບດຽວຊື່ໆ ເພາະວ່າເຮືອນນ້ອງທີກະຢູ່ໃກ້ໆ ອັນເຮືອນສາວລີນັ້ນເອງພີ່ນ້ອງເນາະ. ດຽວເຮົານີ້ກະຈະນັ່ງນີ້ແຫຼະພີ່ນ້ອງເນາະ ນັ່ງລົມນ້ອງທີບຶດໜຶ່ງ ກະຈັກໜ້ອຍກະໃຫ້ນ້ອງທີພາເຮົາໄປລັກໝາກມ່ວງອີກແລ້ວເນາະ. ກິນແມ່ນລະ ກິນໃຫ້ເພິ່ນເບິ່ງດູ ຕັກກິນໝູ່ດູ ກິນແບບໃດຮະ ນ້ອງທີ? ຮະ? ຮະ? ລອງເບິ່ງດູ ກິນດູ ຕັກກິນເບິ່ງດູ ໃຫ້ນຶກເບິ່ງດູ ເປັນຈັ່ງໃດ ນ້ອງທີກິນແບບແນວໃດຫັ້ນນະເນາະ. ເພາະວ່ານ້ອງທີງາມ ເປັນຕາຮັກຕາແພງເນາະ. ງາມປະຈຳໝູ່ບ້ານເດີທຸກຄົນ ແມ່ນບໍ່ນ້ອງທີ? ບໍ່ແມ່ນ. ບໍ່ຮ້ອນບໍ່? ຄືວ່ານຸ່ງເສື້ອໃຫຍ່ຄຸມແທ້ ອົບຜິວບໍ່? ອັນຄືວ່າເຫັນອັນສວນນ້ອງ ຫຼືສວນແມ່ເຖົ້າ? ສວນແມ່ເຖົ້າ. ສວນແມ່ເຖົ້າເນາະ. ຈັກໜ້ອຍໃຫ້ນ້ອງທີພາເຮົາໄປລັກສາລີ ຫຼືວ່າເຂົ້າໂພດແມ່ເຖົ້າກ່ອນ. ອັນໃດກໍຊິລັກ ຊິລັກແລ້ວບັດນີ້ເນາະ. ເຂົ້າໜຽວແມ່ນບໍ່ ຫຼືເຂົ້າຈ້າວ ໃສ່ກະຕິບເຂົ້າ ເຂົ້າໜຽວເນາະ. ຄິດວ່າແມ່ນເຂົ້າຈ້າວໃສ່ນີ້ ມີແຕ່ນ້ອງທີຜູ້ດຽວຕິ. ບໍ່ມີຫຍັງເວົ້າແລ້ວພີ່ນ້ອງເນາະ ໃຫ້ນ້ອງທີເວົ້າບັດນີ້. ນ້ອງທີກໍເປັນຄົນເວົ້າເກັ່ງນະ. ຈັກໜ້ອຍໃຫ້ນ້ອງທີຮ້ອງເພງໃຫ້ຟັງ ເພງຫຍັງກໍໄດ້. ຮ້ອງຈັກທ່ອນໄດ້ບໍ່? ນ້ອງທີ ອາຍ. ຮະ? ອາຍ. ອາຍ ນ້ອງທີວ່າອາຍວ່າຊັ້ນເນາະ. ຄັນຢູ່ຫ້ອງນ້ຳນີ້ຮ້ອງຢູ່ເນາະ ຕອນເຂົ້າຫ້ອງນ້ຳຜູ້ດຽວເນາະ ຮ້ອງ ອາຍ ເປີດເພງຟັງຢູ່ອັນຫ້ອງນ້ຳ. ຄັນບໍ່ເປີດເພງຟັງຢູ່ຫ້ອງນ້ຳ ແບບອາບບໍ່ຄ່ອຍສະອາດປານໃດດອກ. ຄັນເປີດເພງແລ້ວ ເຮົາແບບລີລາໜ້ອຍໜຶ່ງຫັ້ນນະ ກໍຮ້ອງເພງໄປນຳ ແລ້ວກໍອາບແບບອັນນັ້ນນະ ເຮົາອາບກໍສະອາດຢູ່ ຍັງອາບດົນຢູ່. ຖ້າແມ່ນບໍ່ມີເພງເປີດຟັງແລ້ວ ບຶດດຽວ ບໍ່ທາສະບູຊ້ຳນະ. ຕັກຫົດໆ ແລ້ວກໍແລ້ວ. ຄືຄັນຟັງເພງກໍຈຶ່ງອາບດົນແດ່ ແລ້ວກໍຖູຫຸກຂີ້ໄຂ່ກໍສະອາດຢູ່ເນາະ. ນ້ອງທີອາບນ້ຳປົກກະຕິຈັກນາທີ ຈັກຊົ່ວໂມງ? 2 ຊົ່ວໂມງພຸ້ນຕິເນາະ ຈຶ່ງງາມປານນີ້. ຮະ? ເຄິ່ງ ເຄິ່ງຊົ່ວໂມງ 30 ນາທີ. ເປັນຕາແຊບແທ້ພີ່ນ້ອງເນາະ. ອັນນີ້ຈະເປັນ ເອີ້ນຈັ່ງໃດວະ? ຊາໝາກປີບໍ ຫຼືວ່າລາບໝາກປີບໍ? ລາບໝາກປີ ລາບເຄື່ອງໃນເປັດ ໃສ່ກັບໝາກປີເນາະ. ຟັກໆໆ ໝຸນໆ ພີ່ນ້ອງເນາະ. ນ້ອງເຮັດເປັນບໍ່? ນ້ອງທີແຕ່ງກິນຫຍັງໄດ້ເດ້? ເຮັດຫຍັງກິນນັ້ນໄດ້ເດ້? ເລື່ອງອົບແທ້ເປັນເບິດ ນະ. ອໍ ລາບເດ້ ໄດ້ບໍ່? ລາບ ບໍ່ໄດ້ນະ. ໂອ້ຍ ດຽວເອົາມ້ຽນໄໝ? ຄືວ່າອັນນີ້ມັນເຮັດຫຍັງນີ້ນະ? ຜ້ານີ້ນະ ເອົາມາເຮັດຫຍັງນ້ອງທີ? ນ້ອງເອົາມາປາດນີ້ເມື່ອກີ້. ມາປາດນີ້ ມາປາດອັນໃດ? ມາປາດເຂົ້າໜຽວ ມາປາດເຂົ້າໜຽວ. ນ້ອງເອົາມາຫຼິ້ນແລ້ວມາປາດ ມາຫຼິ້ນ. ໂອ້ຍ ນ້ອງທີບໍ່ມີໂທລະສັບຫຼິ້ນ ລະຫຼິ້ນອັນນີ້ບໍ? ນ້ອງທີກໍວ່າໂທລະສັບນີ້ແປງບໍ່ໄດ້ເນາະ ແປງບໍ່ໄດ້ເລີຍເນາະ ໂທລະສັບແມ່ນບໍ່? ເຂົາວ່າແປງບໍ່ໄດ້ ເອົາໄປຮ້ານເນາະພີ່ນ້ອງເນາະ ເອົາກັບຄືນມາແມ່ນບໍ່? ທຸບເລີຍ. ເກັບໄວ້. ເກັບໄວ້ ເກັບໄວ້ຂາຍເປັນເຫຼັກເສດເນາະ. ນ້ອງທີ ພາອ້າຍໄປເບິ່ງສວນເບິ່ງໜຶ່ງດູ ນັ່ງຢູ່ບ່ອນດຽວຈັກໜ້ອຍ ເຈັບຂາເຈັບຕີນເດ້ເນາະ ແລ້ວກໍອອກກຳລັງກາຍເດ້. ດຽວໃຫ້ນ້ອງທີພາເລາະຕາມແຄມເຮືອນນີ້ແຫຼະເນາະ. ອໍ ນ້ອງທີປູກມັນຕົ້ນກໍເນາະ ເຫັນບໍ່? ອັນນີ້ກໍຕັດແລ້ວພີ່ນ້ອງເນາະ ມັນຕົ້ນ ຫຼືວ່າຢູ່ທາງໄທເຂົາເອີ້ນວ່າມັນສຳປະຫຼັງ ນີ້ ເຂົາຈະຕັ້ງໆໆໄວ້ຈັ່ງຊີ້ເນາະ ແລ້ວຈົນອອກ ເຮົາກິນໄດ້ບໍ່? ກິນໄດ້. ອັນຍອດມັນນະ ເຂົາວ່າກິນບໍ່ໄດ້ເດ້ ອັນໂຕນີ້ນະ ມັນມີໂຕອັນສີແດງໆ ກິນໄດ້ທຳມະດານະ ກໍບໍ່ເປັນຫຍັງນະ ບໍ່ກິນຫຼາຍເນາະ. ບາງທີກໍມັກກິນຢູ່ບໍ່? ບໍ່ເຄີຍກິນ. ບໍ່ເຄີຍກິນ ເປັນຫຍັງບໍ່ເຄີຍກິນ? ພໍ່ບໍ່ກິນເລີຍ ກໍເລີຍບໍ່ກິນນຳພໍ່. ອໍ ພໍ່ບໍ່ກິນ ອໍ ພໍ່ບໍ່ກິນແລ້ວ ນ້ອງບໍ່ກິນ. ມັນເປັນແນວໃດ? ຄະລຳບໍ່ ຄຳບໍ່ ຫຼືວ່າຈັ່ງໃດ ຫຼືວ່າບໍ່ແຊບ ຫຼືວ່າຈັ່ງໃດ? ເຄີຍຖາມພໍ່ບໍ່? ຮະ? ພໍ່ວ່າ ພໍ່ບໍ່ກິນເລີຍ. ມັນຂົມ ມັນຈັ່ງໃດບໍ່? ບໍ່ຖືກ ບໍ່ຖືກເນາະ. ເອີ ແມ່ເດ້? ກິນໝົດທຸກຢ່າງເນາະແມ່ເນາະ. ແມ່ໃຫ້ແມງໄມ້ບໍ່ກິນ. ອ້າວ ແມ່ລະແມງໄມ້ບໍ່ກິນເນາະ. ອໍ ນ້ອງທີເປັນຕາຮັກຕາແພງພີ່ນ້ອງເນາະ. ທາງນີ້ ໂອ້ຍ ມຸມນີ້ງາມແຮງພີ່ນ້ອງເນາະ. ນ້ອງທີເຫັນບໍ່? ເຫັນຕົວເອງບໍ່? ເຫັນ. ງາມບໍ່? ບໍ່ຮູ້ຊິເວົ້າເນາະ ຄັນຊິວ່າງາມກໍຢ້ານ FC ຊິວ່າໃຫ້. ນີ້ພີ່ນ້ອງເນາະ ກໍຕັ້ງໄວ້ຈັ່ງຊີ້ ຮອດເວລາໄປປູກກໍເອົາມາໄວ້ນີ້ ໃສ່ນີ້ ເອົາຈັກມາເນາະ ຕັດເນາະ ຈັກເອົາ ຕັດ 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 ຕັດເນາະ. ນີ້ເປັນແຮ້ວເນາະ ຍັງບັກຫຼາຍໆເນາະ. ວັນເສົາວັນອາທິດນ້ອງທີກໍໄປຊ່ວຍວຽກພໍ່ແມ່ແມ່ນບໍ່? ຂະໜາດບໍ່ແມ່ນວັນເສົາວັນອາທິດກໍຍັງໄປແລ້ວພີ່ນ້ອງເນາະ ໂຕນຮ້ອງ. ອ່ະ ໄປເບິ່ງສວນເຮົາ ມີຫຍັງກິນແດ່ ເກັບມາກິນເບິດເນາະ. ອັນນີ້ເຂົາເອີ້ນວ່າຜັກເຄືອຫຍັງ? ໝາກຕັງ ອ່ານວ່າ ໝາກສະຫວັນ. ໝາກສະຫວັນ ອໍ ໝາກສະຫວັນ ໝາກເທວະດາເນາະ. ອໍ ໝາກສະຫວັນເທວະດາພີ່ນ້ອງນີ້ ບາງທີວ່າຜັກສະຫວັນວ່າຊັ້ນເນາະ ຜັກສະຫວັນກັບຜັກເທວະດາຫັ້ນລະເນາະ. ມາເບິ່ງສວນ ກໍເປັນສວນເຮົາໝົດແຫຼະເນາະ. ກໍຢູ່ກັບກັນນີ້ເນາະ. ໄດ້ຍິນວ່າພາເຂົ້ານີ້ກິນນຳກັນເນາະ ແມ່ເຖົ້າ ແລ້ວກໍນ້ອງທີເດ້. ດຽວໆ ນີ້ສວນແມ່ເຖົ້າຂອງນ້ອງທີເນາະ. ງາມພີ່ນ້ອງເນາະ ງາມຄືນ້ອງທີເລີຍ. ຕອນນັ້ນແຕ່ແມ່ເຖົ້າປູກຜັກກາດໃສ່. ອໍ ຕອນນັ້ນແມ່ເຖົ້າປູກຜັກກາດໃສ່ ຕອນນີ້ແມ່ນປູກສາລີແລ້ວເນາະ. ໂດຍ. ນີ້ງາມຢູ່ພີ່ນ້ອງເນາະ. ບໍ່ ປູກສາລີ ໝາກມ່ວງກໍມີ ແລ້ວກໍຕົ້ນຊື່ໆເນາະ ບໍ່ມີ. ຮະ ປູກຫຍັງເດ້? ໝາກຖົ່ວດິນ. ຫຍັງເດ້? ໝາກພິກ ໝາກເຂືອ. ໝາກພິກ ໝາກເຂືອ. ນ້ອງທີມາປູກຊ່ວຍແມ່ເຖົ້າບໍ່? ນ້ອງທີກໍມາຊ່ວຍແມ່ເຖົ້ານະພີ່ນ້ອງເນາະ ຮັກຫອມແມ່ເຖົ້າເນາະ ທະນຸຖະໜອມກັນ. ຄືມື້ກ່ອນນີ້ກໍ ບ່າວນຶກກໍມາຫຼິ້ນ ມາຫຼິ້ນນຳແມ່ເຖົ້ານ້ອງທີ ຕອນນ້ອງທີໄປງານດອງເຂົາຢູ່ພຸ້ນ ໄດ້ຍິນແມ່ເຖົ້າວ່າ ນ້ອງທີກອດແມ່ເຖົ້າວ່າຊັ້ນ ກ່ອນຊິໄປກອດແມ່ເຖົ້າກ່ອນແມ່ນບໍ່? ເປັນຫຍັງ ຄິດຮອດ? ຄິດຮອດ. ຄິດຮອດເນາະ. ອໍ ຄິດຮອດແມ່ເຖົ້າເນາະ. ບໍ່ຄິດຮອດຜູ້ບ່າວເດ້ບໍ່? ບໍ່ມີ. ບໍ່ມີຜູ້ບ່າວໃຫ້ຄິດຮອດຊີ້ບໍ່? ຕົ້ນໝາກເຜັດເນາະ. ນ້ອງທີປູກ ມາອີກຈັກເດືອນນີ້ຈຶ່ງໄດ້ກິນ ອັນນີ້ນະ ນ້ອງທີ ອັນສາລີນີ້ນະ ຍັງອີກຈັກເດືອນນີ້ນະ? ອີກເດືອນໜຶ່ງກໍໄດ້ກິນແລ້ວ. ເດືອນໜຶ່ງກໍໄດ້ກິນເນາະ. ມີອັນແກ່ນນະເນາະ ບໍ່ແມ່ນ ມີເມັດເນາະ. ແລ້ວກໍມີອັນຖົ່ວດິນນີ້ແມ່ນບໍ່? ແມ່ນບໍ່ນີ້? ຖົ່ວດິນພີ່ນ້ອງເນາະ. ສ່ວນນີ້ກໍມີບ່ອນອັນຕູບນ້ອຍ ບ່ອນບູຊາ ເຄົາລົບບູຊາສິ່ງສັກສິດ ທີ່ດູແລເບິ່ງແຍງເຮືອນຊານພີ່ນ້ອງເນາະ. ໂອ້ ເຢັນດີເນາະ ຢູ່ອັນນີ້ພໍດີມີອັນຮົ່ມແລ້ວເນາະ. ໂອ້ ຄັກພີ່ນ້ອງເນາະ ມີສວນນ້ອຍໆ ໜ້າຮັກ ໜ້າຮັກເນາະ. ສວນແມ່ເຖົ້າກໍຄືສວນນ້ອງທີພີ່ນ້ອງເນາະ ເພາະວ່ານ້ອງທີກໍມາປູກຊ່ວຍ ມາດູແລນຳແມ່ເຖົ້າເນາະ. ດຽວອ້າຍ ໂອເຄ ມານີ້ກ່ອນ ອ້າຍຊິໄປກ່ອນ ໃຫ້ນ້ອງ ນີ້ຄືວ່າມີແສງຢູ່ພີ່ນ້ອງເນາະ ເມື່ອກີ້ມັນບໍ່ມີແສງເນາະ ໃຫ້ທຸກຄົນໄດ້ເບິ່ງຄວາມໜ້າຮັກຂອງນ້ອງພີເນາະ ນ້ອງພີກະເຂີນໆອາຍໆຈັກໜ້ອຍ ເພາະວ່າບ່າວນຶກເຂີນ ຍ້ອງນ້ອງຫຼາຍໂພດເນາະ ຈັກໄດ້ແລ່ນເຂົ້າປ່າແລ້ວ ພີ ບໍ່ມີໝາກມ່ວງແມ່ເຖົ້າໃຫ້ເຮົາລັກບໍ່? ເຂົາເກັບກິນເບິດແລ້ວ. ເຂົາເກັບກິນເບິດແລ້ວ. ອໍ ບໍ່ແມ່ນເດັກນ້ອຍມາລັກບໍ່? ກະ ໂອ້ ຢູ່ນີ້ກະເຢັນດີພີ່ນ້ອງ ເພາະວ່າມີອັນຕົ້ນໝາກມ່ວງຢູ່ນີ້ພີ່ນ້ອງເນາະ ມັນເຮັດຮົ່ມໃຫ້ນ້ອງທີເນາະ ທີກະງາມໆ ພີ່ນ້ອງເນາະ. ນ້ອງທີ ໂອ້ ອັນນີ້ແມ່ນເຂົາເອີ້ນຜັກຫອມຫຍັງນີ້ນະ ຮູ້ບໍ່ນ້ອງທີ? ທາງບ້ານຂ້ອຍເອີ້ນວ່າຜັກຫອມແປ້ນ. ຜັກຫອມແປ້ນເນາະ. ຄືກັນຊັ້ນນະ ອ້າຍກະເອີ້ນຜັກຫອມແປ້ນເນາະ. ນ້ອງທີກຳລັງຫຼົກຫຍ້າຢູ່ພີ່ນ້ອງເນາະ ເສຍຫຍ້າສວນໃຫ້ແມ່ເຖົ້າ ປ້າເຖົ້າ. ນ້ອງທີຈົບ ມ.7 ນີ້ຊິໄປຮຽນຕໍ່ບໍ່ ຫຼືວ່າໄປຫາງານທຳ ໄປຫາເຮັດວຽກບໍ່ ໄປຫາເງິນບໍ່ ຫຼືຈັ່ງໃດ? ຖ້າບໍ່ໄດ້ຮຽນຕໍ່ກະໄປຫາເງິນຢູ່ຝັ່ງໄທຢູ່. ອໍ ນ້ອງທີວ່າຖ້າບໍ່ໄດ້ໄປຮຽນຕໍ່ ນ້ອງທີກະຊິໄປຫາວຽກເຮັດຢູ່ທາງຝັ່ງໄທພຸ້ນວ່າຊັ້ນເນາະ. ເອົ້າ ມີໝູ່ໄປແລ້ວບໍ່? ມີແລ້ວ. ມີແລ້ວ. ອໍ ແລ້ວໃຜ? ໄປນຳນ້າ. ໄປນຳນ້າເນາະ. ອໍ ນ້າໄປເຮັດງານຢູ່ພຸ້ນນະ ໄດ້ຈັກປີຈັກອັນເດືອນແລ້ວ? ປະມານ ໜຶ່ງ ສອງ ສາມ ສີ່ 5 ເດືອນແລ້ວ. ອໍ 5 ເດືອນ. ອໍ 5 ເດືອນກັບມາຢາມບ້ານເທື່ອໜຶ່ງແມ່ນບໍ່? ໂດຍ. ອໍ ໂອເຄ ໂອເຄ. ແລ້ວລະບໍ່ ເສຍຫຍ້ານະ? ລຸກຈັກໜ້ອຍ ຈັກໜ້ອຍຈຶ່ງມາອັນນັ້ນເນາະ. ໂອເຄເນາະ. ກະນ້ອງທີ ເອົາ ແລ້ວນ້ອງ ຖ້ານ້ອງໄປຮຽນນະ ນ້ອງຊິຮຽນຫຍັງ? ຫຶ? ນ້ອງທີ ຮຽນແພດ. ຮຽນແພດເນາະ ຖ້າໄດ້ໄປຮຽນເນາະ. ຖ້າບໍ່ໄດ້ໄປຮຽນກໍໄປຫາເງິນແມ່ນບໍ່? ໂດຍ. ໄປຫາເຮັດວຽກຢູ່ທາງຝັ່ງໄທພຸ້ນເນາະ. ອຸ້ຍ ອັນນີ້ມັນ ອັນນັ້ນມອດ. ນ້ອງທີເອີຍ. ທີ ຕອນຊ່ວຍນະຊິເຮັດຫຍັງກິນ? ບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ອູ້ ອັນນີ້ມັນຜັກນອກບໍ່? ຜັກນອກ ດອກໄມ້ພ້ອມ. ດອກໄມ້ພ້ອມເນາະ. ໃຜປູກ? ແມ່ເຖົ້າບໍ່ ຫຼືວ່ານ້ອງ? ນ້າ. ນ້າປູກເນາະ. ອໍ ອຸ້ຍ ແດດຮ້ອນນ້ອງທີ. ມາໄວໆ. ໂອ້ ແດດຮ້ອນ. ມານັ່ງບ່ອນເກົ່າ ມາກິນເຂົ້າເນາະ ຕໍ່ເນາະ. ຫຼືວ່າອີ່ມແລ້ວ? ອີ່ມແລ້ວ. ອີ່ມແລ້ວ. ອໍ ນັ່ງໆ. ບາງທີກິນລາບຄວາຍລາບງົວພີ່ນ້ອງເນາະ. ກິນນ້ຳໄດ້ໄໝ? ກິນເຂົ້າອີ່ມແລ້ວບໍ່ກິນນ້ຳຊ້ຳ. ພໍດີອ້າຍມາແລ້ວ ນ້ອງທີຍັງບໍ່ໄດ້ກິນນ້ຳຊ້ຳນີ້ນະ. ຢູ່ເຮືອນນ້ອງທີມີຈັກຄົນກໍ? ສີ່ຄົນ. ສີ່ຄົນ. ມີໃຜເດ? ກິນນ້ຳກ່ອນ. ມີພໍ່. ມີພໍ່ ມີໃຜເດ? ມີແມ່ ແລ້ວກະນ້ອງສາວຜູ້ໜຶ່ງ. ມີນ້ອງສາວ. ມີລູກສອງຄົນເນາະ ແລ້ວກໍພໍ່ແມ່ສີ່ຄົນແມ່ນບໍ່? ແລ້ວລູກ ບໍ່ແມ່ນ ນ້ອງສາວເຂົ້າຮຽນ ປໍໃດແລ້ວ? ມ.2 ແລ້ວ. ມ.2 ແລ້ວ. ໂອ້ ມ.2 ແລ້ວ ນຳເອື້ອຍແລ້ວເນາະ. ເອື້ອຍທີເດ? ຫຶ? ມ.6. ເອື້ອຍທີ ມ.6 ເນາະ ອາຍຸ 17 ປີ ພີ່ນ້ອງເນາະ. ເປັນຄົນທີ່ບໍ່ມັກເລາະມັກທ່ຽວ ນ້ອງທີເນາະ. ມັກເລາະມັກທ່ຽວບໍ່? ຫຼືວ່າຕົວະອ້າຍນຶກ? ໃຫ້ນ້ອງທີຮ້ອງເພງໃຫ້ຟັງຈັກໜ້ອຍໄດ້ຈັກໜ້ອຍເນາະ ເພາະວ່າມີແຕ່ເຮົາ ມີແຕ່ອ້າຍນຶກຟອຍຢູ່ຜູ້ດຽວເດ້. ນ້ອງທີຍັງບໍ່ຟອຍຄືອ້າຍນຶກເທື່ອ. ຈະກິນສົ້ມເນາະ. ມີໝາກມ່ວງບໍ່? ແບບງ່າຍໆ ຕອນນີ້ນະ. ແບບບໍ່ຕ້ອງໄປຕາກແດດໄປເອົານະ. ບໍ່ມີກໍບໍ່ເປັນຫຍັງເນາະ. ກິນຂະໜົມດູ ມາເບິ່ງນ້ອງທີກິນຂະໜົມເນາະ ວ່າເປັນຕາຮັກບໍ່ເນາະ ນ້ອງທີກິນຂະໜົມ. ຂະໜົມທີ່ນ້ອງທີວ່າຢາກກິນ FC ລອງກິນເບິ່ງດູນະ. ມັນມີຂະໜົມໄຂ່ເດ້. ແມ່ນບ່າວນຶກຖາມວ່ານ້ອງທີມັກກິນ FC ບໍ່? ນ້ອງທີວ່າມັກກິນຢູ່ວ່າຊັ້ນ ບ່າວນຶກກໍເລີຍຊື້ມາໃຫ້ນ້ອງທີຊີມເບິ່ງດູເນາະ. ຫົວໜ້າຈຶ່ງຊອກມາຫຍັງມາຕ້ອນນ້ອງທີອີກ. ຕອນສວຍນີ້ເຮັດຫຍັງກິນ? ຮະ? ບໍ່ຮູ້ເທື່ອ. ປູ້ ເກັບຜັກເກັບມາຫຍັງກິນ ກິນນີ້ກັບເຂົ້າກໍໄດ້ ບາງທີກິນຂະໜົມກັບເຂົ້າກໍໄດ້. ແຕ່ວ່າກິນຂະໜົມບາງທີກໍອີ່ມເລີຍເນາະ. ເພາະວ່າເຂົາກໍເຮັດຈາກ ແມ່ນຫຍັງ ເຂົ້າບາລີບໍ່? ເຮັດຈາກ ມີຫຍັງຫັ້ນນະ ຮູ້ບໍ່? ເຮັດຈາກເຂົ້ານີ້ບໍ່? ແມ່ນບໍ່ ນ້ອງທີ? ເຮັດຈາກແປ້ງ. ເຮັດຈາກແປ້ງ ແປ້ງມັນຕົ້ນບໍ່? ຄືຮູ້ຊັ້ນ? ປູກມັນເນາະ. ໂດຍ ບ່າວນຶກກໍຕາກແດດຢູ່ພີ່ນ້ອງເນາະ. ນ້ອງທີນັ່ງຢູ່ຮົ່ມສະບາຍສະບາຍ ນາງເອກເຮົາເນາະ. ກະສູ້ຊີວິດແຮງພີ່ນ້ອງ ບ່າວນຶກກໍໄດ້ເນາະ. ຢູ່ທາງນີ້ມັນຈຶ່ງໄດ້ແສງພີ່ນ້ອງເນາະ ມັນຈຶ່ງເຫັນນ້ອງທີແບບແຈ້ງໆແດ່ຈັກໜ້ອຍເນາະ. ຄັນບໍ່ມີແສງແລ້ວມັນຈະບໍ່ຄ່ອຍແຈ້ງຫັ້ນພີ່ນ້ອງເນາະ. ແຊບບໍ່ນ້ອງທີ? ແຊບ. ແຊບ. ອັນໜຶ່ງຢາກກິນນະ. ຮະ? ຄືບອກວ່າຊີມນຳກັນ. ຊີມກໍໄດ້. ຮະ? ແກະໃຫ້ຖົງໜຶ່ງເດີ. ນ້ອງທີບໍ່ຢາກໃຫ້ອ້າຍມາທຸກມື້ ມາຖ່າຍຄລິບບໍ່? ເພື່ອໄດ້ກິນຂະໜົມເດ້ ຄັນອ້າຍນຶກມາຕະຫຼອດ. ຢາກໃຫ້ອ້າຍນຶກມາຕະຫຼອດບໍ່? ແໝ ເບິ່ງ FC ນີ້ກຳລັງເບິ່ງຢູ່ນີ້ ຍິ້ມເດີ. ດຽວບ່າວນຶກຈະລອງຊີມຂະໜົມທີ່ຊື້ໃຫ້ນ້ອງທີເນາະ. ຊື້ໃຫ້ນ້ອງທີແລ້ວ ບ່າວນຶກກໍຍັງກິນຢູ່ພີ່ນ້ອງເນາະ. ເອົາໃຫ້ກິນເນາະ. ຊື້ແຕ່ໃຫ້ອັນຜູ້ສາວ ແລະເດັກນ້ອຍມາຫຍັງ ບ່າວນຶກກໍຍັງບໍ່ໄດ້ກິນຫຼາຍຫັ້ນນະເນາະ. 2-3 ປີກິນເທື່ອໜຶ່ງ. ແຊບເນາະທີ. ຂອບໃຈເດີ ຂອບໃຈເດີນ້ອງທີເດີ. ນ້ອງທີຍັງບໍ່ມີຜູ້ບ່າວເທື່ອບໍ່? ໂສດຢູ່. ໂສດຢູ່. ຄິດຕົວະ FC ແລ້ວ. ຢອກເນາະ. ນ້ອງທີບໍ່ມີໂທລະສັບຫຼິ້ນພີ່ນ້ອງເນາະ ກໍເລີຍຈັບອັນພ້າມາເນາະ. ພ້ານີ້ກໍມີແຕ່ເຄິ່ງດຽວພີ່ນ້ອງເນາະ. ນີ້ 30 30 ແມ່ນ 50 50 ເນາະ. ບໍ່ຮອດ 100 ຊ້ຳ. ມັນຫັກຕອນໃດນີ້? ໃຜເຮັດຫັກນີ້ ນ້ອງທີບໍ? ໃຜ? ບໍ່ຮູ້ແຫຼະ. ບໍ່ມີຫຍັງຫຼິ້ນເລີຍ ກິນເຂົ້າຢູ່ແຕ່ວ່າເອົາພ້າມາຫຼິ້ນພີ່ນ້ອງເນາະ. ດີຕົວນີ້ບໍ່ມີໂທລະສັບອີກເນາະ. ດຽວເງິນເດືອນ ເງິນປີ ເງິນຟ້າອອກກ່ອນເນາະ ອ້າຍເລັກຈຶ່ງຊື້ໃຫ້ ວ່າຊັ້ນ. ໄປຮັບຈ້າງນຳກັນບາງທີເນາະ. ຕອນນີ້ຮັບຈ້າງເຮັດຫຍັງ? ກ່ຽວເຂົ້າບໍ? ຮັບຈ້າງກ່ຽວເຂົ້າໄດ້ບໍ່? ບໍ່ຮອດ. ຮະ? ບໍ່ຮອດເດືອນກ່ຽວມັນເລີຍ. ນະ ຮອດຍາມກ່ຽວເທື່ອ. ເດືອນໜ້າ ບໍ່ ນາປັງນາແຊງນີ້ເດ້ ບໍ່ໄດ້ບໍ່? ເດືອນໜ້າພຸ້ນນາແຊງ. ຮະ ຄືບໍ່ເຫັນເຂົາກ່ຽວຢູ່ແລ້ວ? ບາງບ່ອນກໍໄດ້ສຸກແລ້ວເດ້ ເຂົາກ່ຽວເດ້. ບາງບ່ອນເຂົາກໍກ່ຽວແລ້ວ. ມື້ເທົ່າໃດເຂົາຈ້າງໄປກ່ຽວເຂົ້າ? 150,000 ນີ້ບໍ? 150,000. 150,000 ກໍປະມານຈັກຮ້ອຍພີ່ນ້ອງເນາະ 200 ກວ່າບາດ ຫຼືວ່າ 300 ນີ້ລະເນາະ. ໝາກມ່ວງເຮົາໄປລັກມື້ນັ້ນເນາະ ລັກໝາກມ່ວງລຸງການພີ່ນ້ອງ ຜູ້ໃຫຍ່ບ້ານເນາະ ຜູ້ໃຫຍ່ບ້ານເກົ່າແມ່ນບໍ່? ຜູ້ໃຫຍ່ບ້ານ ນາຍບ້ານເກົ່າເນາະ ລຸງການ. ປາດໂທ້ ເບິ່ງຜັກນ້ອງທີ ເຮັດສູງຂະໜາດເນາະ ເຮັດຈັ່ງໃດເກັບ ສູງໂພດ ຂຶ້ນ ບາງທີບໍ່ເຮັດຂັ້ນໄດເລື່ອນຂຶ້ນ. ບໍ່ມີເງິນເຮັດ. ໂອ້ ຮະ? ບໍ່ມີເງິນເຮັດ ມັນໂດນຈຶ່ງບໍ່ໄດ້ເຮັດ. ບໍ່ມີຫຍັງເກາະ? ບໍ່ມີເງິນ. ບໍ່ມີເງິນເຮັດຄັນໄດເລື່ອນ. ບໍ່ມີເງິນເຮັດຄັນໄດເລື່ອນຂຶ້ນໄປເກັບຜັກຫອມ ນ້ອງທີວ່າພີ່ນ້ອງ. ນ້ອງສາວເດ ໄປໂຮງຮຽນແລ້ວ? ນ້ອງສາວໄປໂຮງຮຽນແລ້ວເນາະ ເອົາໄວ້. ໂດຍ ໄປໂຮງຮຽນ. ບໍ່ຕ້ອງກິນຜູ້ດຽວໄດ໋ ໃຫ້ແບ່ງໃຫ້ນ້ອງສາວ ແລ້ວກະໃຫ້ເດັກນ້ອຍມາລີນຳ ມາແບ່ງເນາະ. ມື້ໜ້າມາຕ້ອນອີກເດີ. ໂດຍ. ຊິຮອດທ່ຽງແລ້ວ ພີ່ນ້ອງ ກໍຊິກິນເຂົ້າແລ້ວນີ້ເນາະ. ກິນເຂົ້າອ້າຍນະ ເຮັດຫຍັງກິນ? ກິນຂະໜົມກັບເຂົ້າເນາະ. ນີ້ ກະຕິບເຂົ້າກໍຢູ່ນີ້ແຫຼະພີ່ນ້ອງເນາະ. ເຂົ້າໜຽວແຊບໆເນາະ. ກິນນຳຜູ້ສາວແຊບພີ່ນ້ອງເນາະ ກິນຫຍັງກໍແຊບໆ ພີ່ນ້ອງເອີຍເນາະ. ເປັນກັນເອງເນາະ ນ້ອງທີກໍ ໂອ້ຍ ໜ້າຮັກສົດໃສພີ່ນ້ອງເນາະ. ຍິ້ມແຍ້ມແຈ່ມໃສ ປາກມ່ວນປາກຫວານ ພີ່ນ້ອງເອີຍ ນິໄສໃຈຄໍດີເນາະ. ດີທຸກຢ່າງເລີຍພີ່ນ້ອງເນາະ. ຮຽນໜັງສືກໍເກັ່ງພີ່ນ້ອງເນາະ. 20 ຄົນກໍໄດ້ທີ່ 20 ພີ່ນ້ອງເນາະ ຢູ່ໃນຫ້ອງ. ຢອກນ້ອງທີພີ່ນ້ອງເນາະ 20 ຄົນກໍນ້ອງທີກໍໄດ້ທີໜຶ່ງຫັ້ນລະເນາະ ຂອງຫ້ອງນະ. ບໍ່ແມ່ນວ່າໃຫ້ໄດ້ທີ 20 ທີ 19 ເດ້ ບໍ່ເອົາເດີແບບນີ້. ນ້ອງທີກໍມັກໄປໂຮງຮຽນຢູ່ພີ່ນ້ອງເນາະ ຕອນເຊິ່ງຕອນກວດກາມາຫຍັງ. ອັນນີ້ກໍເປັນຊ່ວງທີ່ຈັ່ງໃດ ຊ່ວງຄົ້ນຄວ້າບົດຮຽນຄືນເນາະ. ທີ່ກໍອາຈານບໍ່ຂຶ້ນ ນາຍຄູບໍ່ຂຶ້ນພີ່ນ້ອງເນາະ ບາງທີກໍເລີຍບໍ່ໄປກໍໄດ້ເນາະ ຄົ້ນຄວ້າຢູ່ເຮືອນເນາະ. ໄດ້ຈັກໂຕແລ້ວ? ຕັ້ງແຕ່ເຊົ້າມາໄດ້ຈັກໂຕແລ້ວ ໜັງສືນະ? ຫຶ? ນ້ອງທີ ຮະ? ມື້ວານນີ້ນ້ອງທີກໍໄປໂຮງຮຽນບໍ່ ຫຼືວ່າໄປສວນ? ໄປສວນ. ໄປສວນ. ຄືວ່າໄດ້ຍິນເຂົາວ່ານ້ອງທີໄປຕອນເຊົ້າຕອນແລງ ຂອບເພິ່ນໄປເກັບມັນຕົ້ນແມ່ນບໍ່? ໂດຍ. ກໍຄືບໍ່ເວົ້າຊັ້ນ ຄືໃຫ້ເວົ້າ. ນ້ອງທີຄິດຫຍັງກໍເວົ້າອອກມາເລີຍເນາະ ບອກຄວາມໃນໃຈຂອງນ້ອງທີເນາະ. ບໍ່ເວົ້າຫຍັງແຫຼະ ອ້າຍຊິບໍ່ເວົ້າເດີ ໃຫ້ນ້ອງເວົ້າຄົນດຽວ. ເວົ້າຫຍັງກໍເວົ້າ ຖາມຫຍັງອ້າຍກໍຖາມ. ມິດຈີ່ຫຼີພີ່ນ້ອງເນາະ ບໍ່ນຶກບໍ່ເວົ້າຫຍັງກໍມິດຈີ່ຫຼີພີ່ນ້ອງເນາະ. ຄືບໍ່ຖາມອ້າຍເລີຍ ເຮັດຫຍັງເປັນຫຍັງ ສະບາຍດີຢູ່ບໍ່ຈັ່ງຊີ້ ຮະ? ຖາມຫາ FC ເດ້ເນາະ FC ກໍຄິດຮອດຄືກັນຫັ້ນລະ. ໄດ້ສີ່ມື້ແລ້ວອ້າຍບໍ່ໄດ້ລົງຄລິບເດ້ FC ກໍແຊັດມາຖາມ ບ່າວນຶກຄືວ່າບໍ່ລົງຄລິບມາແລ້ວບໍ່ ຄືບໍ່ເຫັນແຕ່ຄລິບນ້ອງນຸ ຄລິບໄປຮື້ໄຮ່ ຄືສາວມົ້ງນ້ອຍ ມັນຂະຫຍັນແຮງຜູ້ນັ້ນນະ. ໄປໄຮ່ບາງທີກໍ ຄັນພໍ່ແມ່ບໍ່ໄດ້ໄປກໍໄປຜູ້ດຽວນະ ນ້ອງນຸ ຄືສາວມົ້ງນ້ອຍເນາະ. ນ້ອງທີກໍຄືກັນພີ່ນ້ອງເນາະ ແຕ່ວ່ານ້ອງທີກໍເຂົ້າໂຮງຮຽນຮອດຊິຈົບ ມ.7 ຢູ່ເນາະ ແຕ່ຍັງບໍ່ແນ່ໃຈເທື່ອເນາະ. ຈົບ ມ.7 ນີ້ຊິໄດ້ໄປຮຽນຕໍ່ ຮຽນແພດຕໍ່ບໍ່ ຫຼືວ່າໄປອັນເຮັດງານຢູ່ທາງຝັ່ງໄທບໍ່? ໄດ້ຍິນນ້ອງທີວ່າເມື່ອກີ້ເນາະ ໄປນຳນ້າແມ່ນບໍ່? ໂດຍ. ໄປນຳນ້າເນາະ ນ້າກໍຄືນ້ອງພໍ່ນ້ອງທີແມ່ນບໍ່? ນ້ອງແມ່. ນ້ອງແມ່ເນາະ ນ້ອງແມ່ ນ້ອງແມ່ ລືມ ນ້ອງພໍ່ແມ່ນເອີ້ນອາວເນາະ ລືມ. ໂດຍ ບໍ່ຮ້ອນນີ້ ແມ່ເຖົ້ານ້ອງທີເນາະ ທ້ວງເນາະ ບອກວ່າ ໂອ້ ບໍ່ຮ້ອນບໍ່ ເພາະວ່າບ່າວນຶກຕາກແດດຢູ່ພີ່ນ້ອງເນາະ ຢູ່ບ່ອນນີ້ມັນຈຶ່ງມີແສງຫັ້ນນະພີ່ນ້ອງເນາະ ຈຶ່ງເຫັນນ້ອງທີແບບຊັດເຈນຈະແຈ້ງແຮງພີ່ນ້ອງເນາະ. ກໍບໍ່ໄດ້ມີຫຍັງຫຼາຍພີ່ນ້ອງເນາະ ມື້ນີ້ກໍມາຫຼິ້ນນຳນ້ອງທີມື້ໜຶ່ງຊື່ໆເນາະ ມາເອົາຂະໜົມມາຕ້ອນນ້ອງຊື່ໆ ເລັກໆນ້ອຍໆເນາະ. ຈັກໜ້ອຍບ່າວນຶກກໍຊິເດີນທາງໄປທາງໃດກໍຍັງບໍ່ທັນຮູ້ພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງເນາະ ດຽວບ່າວນຶກກໍຊິເດີນທາງໄປກ່ອນ ກັບທາງໃດກໍຍັງບໍ່ຮູ້ເທື່ອເນາະ. ດຽວກໍຊິລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ແລ້ວກໍລານ້ອງທີນຳເນາະ. ໂອເຄ ດຽວອ້າຍກໍຊິກັບກ່ອນເດີ ນີ້ເດີ ບາຍບາຍ ກັບກ່ອນເດີ ບາຍບາຍ. ຢອກໆນ້ອງທີເດ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງເນາະ ເອົາ ສຳລັບຄລິບນີ້ກໍບ່າວນຶກກັບນ້ອງທີກໍຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເນາະ. ຖ້າໃຜເກີດມັກຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວນຶກໄດ້ໄປຫາຜູ້ແຊຜູ້ສາວຢູ່ໃນຊົນນະບົດລາວ ໃຫ້ພໍ່ແມ່ພີ່ນ້ອງຢູ່ທາງບ້ານໄດ້ຮັບເບິ່ງຮັບຊົມເນາະ. ໂອເຄ ສະບາຍດີນ້ອງທີ ສະບາຍດີ ບາຍບາຍ. ຍິ້ມງາມໆຈັກໜ້ອຍເດີ້ ຍິ້ມຫຼາຍ ແຂ້ວແຫ້ງໄດ໋ເນາະ.